ລາວໄທ ມອບຮັບຕົວຜູ້ຕ້ອງຫາຄະດີອຸ້ມຂ້າສະເທືອນຂວັນ ພາຍຫຼັງທີ່ຫຼົບໜີເຂົ້າມາຢູ່ນະຄອນຫຼວງວຽງຈັນ. ສຳນັກຂ່າວມະຕິຊົນປະເທດໄທລາຍງານໃນຕອນບ່າຍວັນທີ 13 ມີນາ 2026 ນີ້ ຢູ່ທີ່ຫ້ອງປະຊຸມດ່ານຊາຍແດນສາກົນຂົວມິດຕະພາບລາວໄທແຫ່ງທີ 1 ຝັ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ເຈົ້າໜ້າທີ່ຕຳຫຼວດນະຄອນຫຼວງວຽງຈັນ ໄດ້ສົ່ງມອບຕົວຜູ້ຕ້ອງຫາຄະດີອາຊະຍາກຳຮ້າຍແຮງ ໃຫ້ແກ່ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງຈັງຫວັດໜອງຄາຍ ແລະ ຊຸດສືບສວນຈາກນະຄອນບານປະເທດໄທ ເພື່ອນຳຕົວໄປດຳເນີນຄະດີຕາມລະບຽບກົດໝາຍ. ຕາມການລາຍງານລະບຸວ່າ ພາຍຫຼັງກໍ່ເຫດ, ຜູ້ຕ້ອງຫາໄດ້ຫຼົບໜີຂ້າມມາຢູ່ນະຄອນຫຼວງວຽງຈັນ ໂດຍໄດ້ຮັບການຮ່ວມມືຈາກສາຍລັບທີ່ແຈ້ງເບາະແສວ່າ ພົບເຫັນບຸກຄົນທີ່ມີລັກສະນະຄ້າຍຄືຜູ້ຕ້ອງຫາ ປາກົດຕົວຢູ່ບໍລິເວນບ້ານດົງຄຳຊ້າງ ເມືອງຫາດຊາຍຟອງ. ຈາກນັ້ນ, ເຈົ້າໜ້າທີ່ຕຳຫຼວດລາວຈຶ່ງໄດ້ເຂົ້າກວດສອບ ແລະ ຈັບຕົວໄວ້ໄດ້ຢູ່ໜ້າຮ້ານອາຫານແຫ່ງໜຶ່ງ ເພື່ອດຳເນີນການຕາມຂັ້ນຕອນທາງກົດໝາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກ່ອນຈະປະສານສົ່ງມອບໃຫ້ຝ່າຍໄທ. ນອກຈາກການສົ່ງຕົວຜູ້ຕ້ອງຫາແລ້ວ, ເຈົ້າໜ້າທີ່ລາວຍັງໄດ້ສົ່ງມອບຊັບສິນທີ່ຕິດພັນກັບຜູ້ຕ້ອງຫາຄືນໃຫ້ທັງໝົດປະກອບມີ ເງິນສົດສະກຸນເງິນບາດ 50,000 ບາດ, ເງິນກີບ 1 ລ້ານກີບ, ໂທລະສັບມືຖື ແລະ ກະເປົາສ່ວນຕົວ. ພ້ອມດຽວກັນນີ້, ຍັງໄດ້ສົ່ງມອບຕົວຜູ້ຕ້ອງຫາຄະດີຢາເສບຕິດອີກໜຶ່ງລາຍທີ່ຫຼົບໜີເຂົ້າມາລາວໃຫ້ແກ່ຝ່າຍໄທຕື່ມອີກ.